ຈູບນ້ອງເມື່ອວານນີ້ ອັນລະປາຄໍ່ນີ້ເດ້ ປາຄໍ່ກໍໃຫຍ່ເຕີບແລ້ວ ປາຄໍ່ ປາຄໍ່ອັນເຜົາກິນກັບແກງໜໍ່ໄມ້ ເບິດເທົ່ານັ້ນແຊບ. ອັນປາຄໍ່ຂຶ້ນໃໝ່ ໄດ້ປາບໍ່ຫຼາຍດອກ ອັນໄດ້ປາຫ້າຫົກໂຕໜຶ່ງ ອັນປາຄໍ່ໂຕນີ້ໂຕໜຶ່ງ ແລ້ວກໍມີປາດຸກຫ້າຫົກໂຕນີ້ແຫຼະ ເຜົາກິນກັບແກງໜໍ່ໄມ້ ເບິດເທົ່ານັ້ນ. ຄືນຝົນຕົກແລ້ວ ມື້ຄືນນີ້ກໍໄດ້ ໂອ້ຍ ໂອ້ຍ ດີໆ ພິກມາຈັກໜ້ອຍ ໂອ້ ເບິດປາຄໍ່ກໍມີແຕ່ອັນຂີ້ມັນໄດ້ແຊບ ແລ້ວແຕ່ຄົນຜູ້ມັກເລີຍ ຜູ້ມັກຂີ້ເດ້ ໂອ້ ຄັກ ຂີ້ມັນນີ້ແຊບຄັກ. ນີ້ ໂຕເທົ່າໃດຫຼາຍໂຕ ອັນມາເຜົາກິນພຸ້ນ ອັນຍາມປາຫຼາຍ ອັນຍາມປາລົງດີລົງຕອນພຸ້ນ ສ່ຳຊິເຜົາແລ້ວ ອັນຍາມນັ້ນ ບໍ່ວ່າຄັກໂລດຍາມນັ້ນ. ຫາແຕ່ໂຕນີ້ກໍອັນກະກ່ອນ ອັນຊີມກ່ອນ ອັນຊີມຫົວໜ້າມັນຈະໜ້ອຍ ຖ້າໄດ້ໄຮ່ໄດ້ນາ ໂຕນີ້ຍັງບໍ່ທັນແລ້ວດອກ ນາກໍໄດ້ ຍັງອັນນັ້ນຢູ່ ຍັງດຳໄປເລື້ອຍໆ. ເຮັດຈັ່ງໃດ ອັນຈູບນ້ຳມື້ວານນີ້ ຈູບນ້ຳຕອນກາງເວັນ ກາງຄືນມາວ່າຝົນນຳລົງມາໃສ່ ໂອ້ ອາດຈະເປັນຄັກອີ່ຫຼີຫຍັງວະ. ບໍ່ຢາກໃຫ້ເວົ້າຈັກດີເດ້ ໂອ້ຍ ຄັນຖ້າບໍ່ຈູບກໍບໍ່ໄດ້ອັນນັ້ນເດ້ ນ້ຳກໍຝົນກໍໄດ້ ຝົນກໍບໍ່ຕົກເດ້ ຝົນກໍໄດ້. ນີ້ແຫຼະ ອາຊີບຊາວນາ ຢູ່ໄຮ່ຢູ່ນາ ກິນປູກິນປາຈັ່ງຊີ້ແຫຼະ. ຫັ້ນບໍ່ມີດອກ ອັນຊິເງິນຊິໄປຊື້ຊີ້ນຊື້ອັນນັ້ນກິນ ບໍ່ມີແຫຼະ ມີແຕ່ກິນປາເຜົາຊີ້ແຫຼະ ແຊບເບິດເທົ່ານັ້ນ. ໂອ້ຍ ເວົ້າມານ້ຳລາຍໄຫຼ ປາເຜົາຈິ້ມກັບແຈ່ວ ຄັກອີ່ຫຼີ ອັນຊ່ຳນີ້. ບໍ່ໄດ້ ອັນຢູ່ເທິງເຮືອນກໍກິນ ອັນແກງໜໍ່ໄມ້ຢູ່ເທິງເຮືອນກໍໄດ້ ຖ້າປາເຜົາເພິ່ນວ່າ. ດຽວຈັກໜ້ອຍກໍສຸກແລ້ວ.